ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວເນາະ. ກໍຕ້ອງຂໍຂອບໃຈບັນດາທ່ານທີ່ເຂົ້າມາຮັບເບິ່ງຮັບຊົມ ແລ້ວກົດຊັບສະຄຣາຍ ກົດໄລ້ ກົດແຊ. ອີພີນີ້ເຮົາຊິມາເວົ້າເລື່ອງຄົນລາວມາເມກາ ແລ້ວກັບຄືນໄປ, ບາງຄົນກໍບໍ່ກັບຄືນ, ແລ້ວກໍຄົນລາວໄປເຮັດວຽກຢູ່ຕ່າງປະເທດ. ຄຳຖາມກໍຄືວ່າ ເປັນຫຍັງຄົນລາວທີ່ໄປເຮັດວຽກຢູ່ຕ່າງປະເທດ ລວມທັງອາເມລິການີ້ ຈຶ່ງບໍ່ຢາກກັບຄືນບ້ານ? ມັນມີຄຳຖາມເນາະອັນນີ້. ແຕ່ວ່າກ່ອນຊິເຂົ້າລາຍລະອຽດ ໃຫ້ທ່ານໄປເບິ່ງໄປຊົມວິດີໂອທີ່ເພຈພາທອກໄດ້ສຳພາດແຂກຮັບເຊີນວ່າເປັນຄືແນວໃດ, ແລ້ວເຮົາຊິມາເວົ້າລາຍລະອຽດກ່ຽວກັບເລື່ອງນີ້ເນາະ. ຕອນນ້ອງໄປຢູ່ອາເມລິກາ ອາຣິໂຊນາ 1 ເດືອນ, ຫຼາຍຄົນລາວ ໂດຍສະເພາະແມ່ນຄົນຊົນເຜົ່າເນາະ ໂດຍໆ ໄປຮອດປຸບແລ້ວ ສ່ວນຫຼາຍຈະໂຕນໄປໂລດ. ນ້ອງຄືບໍ່ໄປໂຕນ ໂຕນໄປອາເມລິກາຄືຄົນອື່ນ? ອ້າຍເຄີຍຖາມ ໂດຍ ອະດີດພະນັກງານສະຫະລັດອາເມລິກາກໍໄດ້ວ່າ ຄົນລາວໄປນີ້ ເວລາໄດ້ວີຊານີ້ ຢາກວ່າ 95% ໄປແລ້ວບໍ່ກັບ. ນ້ອງຮູ້ສຶກວ່າຢູ່ປະເທດອາເມລິກາ ເຂົາເຈົ້າກໍດີ ເຖິງເຂົາເຈົ້າຈະດີໄປໃນມຸມໜຶ່ງ ແລ້ວຖ້າຫາກວ່າທຽບວ່າມັນດີທີ່ສຸດແມ່ນຢູ່ໃສ? ນ້ອງວ່າໜ້າຈະບໍ່ມີປະເທດໃດທີ່ດີກວ່າປະເທດລາວ. ເປັນຫຍັງນ້ອງຄືວ່າຈັ່ງຊັ້ນ? ປະເທດລາວໜ້າຈະເປັນປະເທດທີ່ດີທີ່ສຸດ ເພາະວ່ານ້ອງຮູ້ສຶກວ່າການເດີນທາງຂອງເຮົາຕັ້ງແຕ່ເໜືອຮອດໃຕ້ ໄປຮອດໃສກໍປອດໄພໝົດ ແລ້ວກໍບໍ່ມີໂຈນ. ສະແດງວ່າຢູ່ອາເມລິກາມີໂຈນຫວາ ຄວາມໝາຍ? ຢູ່ອາເມລິກາຄ່ອນຂ້າງບໍ່ຄ່ອຍປອດໄພໃນການເດີນທາງ. ນ້ອງເຄີຍຖືກປຸ້ນຢູ່ອາເມລິກາຫວາ? ບໍ່ຖືກປຸ້ນ ແຕ່ວ່າເຫັນຂ່າວທຸກມື້. ແລ້ວຢູ່ລາວ ອັນນັ້ນກໍເປັນບົດສົນທະນາລະຫວ່າງພິທີກອນພາທອກກັບແຂກຮັບເຊີນ. ມາເບິ່ງວ່າມັນລັກສະນະການຊິວ່າຈັ່ງໃດ? ມັນບໍ່ແມ່ນວ່າຊິເວົ້າໃຫ້ໂຕເອງດູດີຊື່ໆນະ. ເພາະວ່າໄປສຳພາດແຕ່ບຸກຄົນທີ່ວ່າເຂົາກັບຄືນມາປະເທດ ມັນຊິມີຈັກຄົນ? ໂອເຄ ກໍສຳພາດກໍບໍ່ເປັນຫຍັງ ແຕ່ວ່າຕ້ອງເບິ່ງເຫດຜົນຮອບດ້ານວ່າ ເຫດຜົນຫຼາຍກວ່ານີ້ວ່າ ສຳລັບຄົນທີ່ໄປແລ້ວບໍ່ກັບເດ້ ເຂົາມີເຫດຜົນຫຍັງ? ຄືວ່າບໍ່ໄປສຳພາດເຂົາເຈົ້າແດ່ນະ ຜູ້ທີ່ໄປແລ້ວບໍ່ກັບ. ກໍບໍ່ແມ່ນສະເພາະແຕ່ຄົນລາວທີ່ໄປອາເມລິກາດອກ. ເວົ້າງ່າຍໆ ເອົາໃກ້ໆ ກໍຄືຄົນລາວທີ່ວ່າໄປເຮັດວຽກຢູ່ໄທຫັ້ນລະ ຫຼັ່ງໄຫຼໄປເຮັດວຽກຢູ່ໄທຫັ້ນລະ ເປັນຫຍັງເຂົາຈັ່ງຄ່ອຍໄປ? ບໍ່ວ່າຈະຄົນລາວໄປເຮັດວຽກຢູ່ໄທ, ຄົນລາວໄປເຮັດວຽກຢູ່ຍີ່ປຸ່ນ, ຄົນລາວໄປເຮັດວຽກຢູ່ເກົາຫຼີໃຕ້ ເຂົາເປັນຫຍັງຈັ່ງຄ່ອຍໄປ? ເຫດຜົນເຂົາມັນຄືຫຍັງ? ເຫັນບໍ່? ມາເບິ່ງແລ້ວນີ້ນະ ສາເຫດຫຼັກທີ່ວ່າຄົນລາວຢາກໄປເຮັດວຽກຢູ່ຕ່າງປະເທດ ຫຼືວ່າອົບພະຍົບໄປຕ່າງປະເທດນີ້ນະ ມັນລ້ວນແລ້ວແຕ່ເປັນຍ້ອນນະໂຍບາຍຂອງລັດຖະບານທັງໝົດທັງມວນ. ອັນນີ້ຈະຕີຄວາມໝາຍເປັນອື່ນບໍ່ໄດ້. ບັດນີ້ ນະໂຍບາຍຂອງລັດຖະບານ ຄັນຖ້າວ່ານະໂຍບາຍຂອງລັດຖະບານດີຫັ້ນນະ ຫຼືວ່າລັດຖະບານສາມາດກະຈາຍຜົນປະໂຫຍດໃຫ້ແກ່ປະຊາຊົນລາວໂດຍທົ່ວໜ້າໄດ້ຢ່າງເໝາະສົມ ຢ່າງພ້ອມພຽງຫັ້ນນະ ມັນບໍ່ມີຄົນລາວຜູ້ໃດດອກຊິຢາກໜີອອກຈາກບ້ານເກີດເມືອງນອນຂອງໂຕເອງ. ມັນບໍ່ມີຄົນລາວຜູ້ໃດດອກຢາກໂຕນນ້ຳຂ້າມຂອງໄປຢູ່ສູນອົບພະຍົບ ແລ້ວໄປຢູ່ປະເທດທີສາມ. ມັນບໍ່ມີຄົນລາວຄົນໃດດອກທີ່ວ່າຢາກຂ້າມໄປເຮັດວຽກຢູ່ປະເທດໄທ. ບໍ່ມີຄົນລາວຜູ້ໃດດອກຢາກໄປເຮັດວຽກຢູ່ປະເທດຍີ່ປຸ່ນ, ໄປເຮັດວຽກຢູ່ປະເທດເກົາຫຼີໃຕ້. ທັງໝົດທັງມວນນີ້ມັນກະຍ້ອນເປັນສາເຫດຫຼັກໆມາຈາກນະໂຍບາຍຂອງລັດຖະບານ. ຄັນຖ້າວ່ານະໂຍບາຍຂອງລັດຖະບານດີນີ້ ຈ້າງ ຖີບຫົວສົ່ງເຂົາກໍຍັງບໍ່ໄປ. ອັນນີ້ກໍເວົ້າແບບພາສາຊາວບ້ານຊະ ໃຫ້ເຂົ້າໃຈງ່າຍໆ. ມາເບິ່ງບັດນີ້ ນະໂຍບາຍຂອງລັດຖະບານນີ້ມີສອງຢ່າງ ທີ່ວ່າເຮັດໃຫ້ຄົນລາວຫຼາຍຄົນນີ້ບໍ່ຢາກຢູ່ ຫຼືວ່າໄປເຮັດວຽກຢູ່ຕ່າງປະເທດ. ເອົາ ນະໂຍບາຍອັນທີໜຶ່ງ ຢ່າງທີໜຶ່ງນີ້ແມ່ນວ່ານະໂຍບາຍທາງດ້ານການເມືອງກໍບໍ່ສອດຄ່ອງແລ້ວ ບໍ່ສອດຄ່ອງຈັ່ງໃດ? ຜູ້ທີ່ມີແນວຄິດທາງດ້ານການເມືອງທີ່ແຕກຕ່າງຈາກລັດຖະບານ ກໍຖືກກ່າວຫາວ່າເປັນກຸ່ມຄົນບໍ່ດີ ຫຼືວ່າເປັນພວກຕໍ່ຕ້ານລັດຖະບານ. ສຸດທ້າຍກໍຖືກຈັບກຸມຄຸມຂັງ ຖືກອຸ້ມຫາຍໄປ. ກໍຄືດັ່ງທີ່ເຮົາເຫັນຫັ້ນລະ ຄັນນຳສະເໜີ ຄັນສະແດງຄຳຄິດຄຳເຫັນທາງດ້ານການເມືອງທີ່ແຕກຕ່າງຈາກລັດຖະບານ ຍົກເວັ້ນແຕ່ຜູ້ທີ່ຍ້ອງລັດຖະບານຢ່າງດຽວ ມັນກໍຊິຢູ່ໄດ້ ກໍຫຼັບຫູຫຼັບຕາຍ້ອງ ມັນກໍເປັນແບບນັ້ນ. ອັນນັ້ນເລື່ອງການເມືອງ. ບັດນີ້ຢ່າງທີສອງ ບັດນີ້ນະ ຢ່າງທີສອງນີ້ທາງດ້ານເສດຖະກິດ. ບັດນີ້ນະໂຍບາຍຂອງລັດຖະບານທາງດ້ານເສດຖະກິດນີ້ ອັນນີ້ກໍແຮ່ງໜັກໜາ ເຫັນບໍ່ລະ? ຮູ້ບໍ່ລະ? ເງິນເຟີ້ເປັນເທົ່າໃດປັດຈຸບັນນີ້? ເງິນບາດນີ້ ແຕ່ກີ້ນີ້ 3-4 ປີຫຼັງນີ້ ກ່ອນໜ້ານີ້ເນຍ 1,000 ບາດນີ້ຕໍ່ 250,000 ກີບ ແຕ່ປັດຈຸບັນນີ້ 1,000 ບາດເທົ່າໃດລະ? 1,000 ບາດຕໍ່ປະມານ 700,000 ກີບ ເຫັນບໍ່ລະ? ແລ້ວໃຜຊິຢາກເຮັດວຽກຢູ່ປະເທດລາວ? ແລ້ວໃຜຊິຢາກຢູ່? ເຫັນບໍ່? ໂດຍສະເພາະປະຊາຊົນທີ່ຫາເຊົ້າກິນຄ່ຳ ຄືໄທເຮົາເຈົ້າຂ້ອຍນີ້ລະ ມັນກໍຍາກຢູ່ ໃຜຊິຢາກຢູ່ຫັ້ນນະ. ແລະຍັງບໍ່ລວມຊາວບ້ານທີ່ເສຍດິນເສຍດອນໃຫ້ລັດຖະບານອີກ ຈາກໂຄງການພັດທະນາຕ່າງໆ ຈັ່ງຊີ້ນະ ເຂົາບໍ່ມີດິນດອນຕອນຫຍ້າທຳມາຫາກິນ ບໍ່ມີດິນດອນຕອນຫຍ້າເຮັດໄຮ່ເຮັດນາເຮັດສວນ ແລ້ວຊິໃຫ້ເຂົາໄປຫາຢູ່ຫາກິນຈັ່ງໃດຫັ້ນນະ? ຂໍໂທດ. ເຫັນບໍ່? ເຂົາຊິໄປທຳມາຫາກິນຈັ່ງໃດ? ມັນກໍຈຳເປັນຫັ້ນແຫຼະ ເຂົາກໍຕ້ອງໄປເຮັດວຽກຢູ່ໄທບໍ ໄປເຮັດວຽກຢູ່ຕ່າງຖິ່ນ ຫຼືຜູ້ທີ່ມີໂອກາດແດ່ກໍມາຢູ່ອາເມລິກາ ຢູ່ປະເທດອອສເຕຣເລຍບໍ ຢູ່ຍີ່ປຸ່ນບໍ ໄປຈັ່ງຊັ້ນ. ຄັນຖ້າວ່າເຂົາມາໄດ້ ເຂົາມາແລ້ວ ເຫັນບໍ່? ແລະດຽວນີ້ເນຍ ເອົາຍົກຕົວຢ່າງວ່າ ບໍ່ເອົາຊະ ຢູ່ອາເມລິການີ້ມັນຍັງໄກຢູ່. ຍົກຕົວຢ່າງວ່າຢູ່ແຂວງພາກໃຕ້ຂອງລາວນີ້ນະ ປັດຈຸບັນນີ້ນະ ໄວໜຸ່ມທີ່ວ່າຢູ່ໃນໄວອອກແຮງງານນີ້ ປັດຈຸບັນນີ້ແທບຈະບໍ່ມີໃຜຢູ່ບ້ານ ແມ່ນພາກັນໄປເຮັດວຽກຢູ່ໄທເບິດ ເຫັນບໍ່? ຂ້ອຍໄດ້ໂທໄປຖາມຊາວບ້ານຢູ່ເມືອງໂຂງ ແຂວງຈຳປາສັກ ກ່ຽວກັບເລື່ອງນີ້ແຫຼະ ເຂົາເຈົ້າກໍວ່າ ຕອນນີ້ນັ້ນນະ ເຫຼືອແຕ່ຜູ້ເຖົ້າກັບໝາເຝົ້າບ້ານ ລູກເຕົ້າລູກຫຼານທີ່ວ່າຢູ່ໃນໄວໜຸ່ມໄວອອກແຮງງານນີ້ໄປຢູ່ໄທເບິດ ເຫັນບໍ່? ມັນກໍເປັນຈັ່ງຊັ້ນ ເຂົາກໍໄປກໍດ້ວຍຄວາມຈຳເປັນຫັ້ນແຫຼ້ວ. ມັນກໍບໍ່ເວົ້າແບບເທ່ໆ ຄືພິທີກອນພາທອກດອກ ມັນກໍຕ່າງເດ້ ເຫັນບໍ່ລະ? ຄືພິທີກອນພາທອກນີ້ ເວົ້າງ່າຍໆ ກໍມີເສັ້ນມີສາຍກັບລັດຖະບານຫັ້ນແຫຼະ ກໍໄດ້ໂຄງການລົງທຶນຈາກລັດຖະບານ ຕີຫົວເຂົ້າກັບຜູ້ນຳບາງທ່ານລະ ກໍຢູ່ທາງກິນຫັ້ນແຫຼະ ກອບໂກຍຜົນປະໂຫຍດຫັ້ນແຫຼະ ມັນກໍສະດວກສະບາຍ ມັນກໍເວົ້າໄດ້ຫັ້ນແຫຼະ ເວົ້າມັນກໍດູດີຫັ້ນແຫຼະ ສຳລັບພິທີກອນພາທອກ. ແຕ່ວ່າເວົ້າໃນທີ່ນີ້ກຳລັງຢາກເຍືອງໃຫ້ເຫັນວ່າ ສຳລັບຊາວບ້ານທົ່ວໄປແລ້ວ ຜູ້ທີ່ເຂົາບໍ່ມີໂອກາດຫັ້ນນະ ເຂົາກໍຕ້ອງເລືອກທາງນັ້ນ ທາງທີ່ວ່າຈະຢູ່ລອດ ຕ້ອງໄດ້ໄປຕາຍເອົາດາບໜ້າ. ປະຊາຊົນເວົ້າງ່າຍໆ ກໍຄືວ່າ 99% ເນຍ ຜູ້ທີ່ບໍ່ມີໂອກາດ ທີ່ວ່າເຂົ້າເຖິງວຽກເຮັດງານທຳໄດ້ດີ ເຂົ້າເຖິງການເຮັດທຸລະກິດໄດ້ດີ ເຂົາກໍຕ້ອງໄປ ເຂົາກໍຕ້ອງຈາກບ້ານເກີດເມືອງນອນໄປ ແລ້ວຂ້າມນ້ຳຂ້າມທະເລໄປ ມັນກໍເປັນຈັ່ງຊັ້ນທຳນອງຫັ້ນນະ. ເວົ້າງ່າຍໆ ແບບພາສາຊາວບ້ານເຂົາວ່າ ໄປຕາຍເອົາດາບໜ້າ ເຫັນບໍ່? ບັດນີ້ໃນຫົວຂໍ້ທີ່ພິທີກອນພາທອກສຳພາດແຂກຮັບເຊີນ ມັນກໍລ້ວນແລ້ວແຕ່ເປັນການໂຄສະນາຊວນເຊື່ອໃຫ້ລັດຖະບານ ເພື່ອໃຫ້ຄົນເຂົ້າໃຈວ່າຜູ້ທີ່ໄປອາເມລິກາແລ້ວກັບມາເນຍ ເບິ່ງດູດີ ເບິ່ງຄືວ່າເປັນພະເອກ. ສ່ວນທີ່ວ່າຜູ້ທີ່ໄປແລ້ວບໍ່ກັບມາ ບໍ່ຢາກກັບມາ ກໍຖືກເບິ່ງວ່າເປັນຜູ້ຮ້າຍໄປ. ມັນກໍເປັນທຳນອງນັ້ນ. ບັດນີ້ໃນ ຈຸດນີ້ຂ້ອຍກຳລັງຈະເວົ້າວ່າ ສະຫຼຸບງ່າຍໆກໍຄື ແຮງງານ ຫຼື ພົນລະເມືອງຂອງປະເທດໃດກໍແລ້ວແຕ່ ລວມທັງປະເທດລາວ ທີ່ມີການຫຼັ່ງໄຫຼອອກໄປເຮັດວຽກຢູ່ປະເທດອື່ນແລ້ວບໍ່ກັບຫັ້ນນະ ເຂົາເອີ້ນວ່າພາວະສະໝອງໄຫຼ ຫຼືວ່າ brain drain ພາສາອັງກິດເຂົາວ່າຈັ່ງຊັ້ນ. ນັ້ນລ້ວນແລ້ວແຕ່ວ່າເກີດມາຈາກນະໂຍບາຍຂອງລັດຖະບານທັງໝົດທັງມວນ ຈະຫຼີກລ່ຽງບໍ່ໄດ້ ຈະໃຊ້ຄຳອື່ນມາອະທິບາຍບໍ່ໄດ້. ຍ້ອນນະໂຍບາຍຂອງລັດຖະບານ ເຂົາຈຶ່ງຕ້ອງໄດ້ໜີໄປ. ກະຊິປະມານນີ້ບັນດາທ່ານ. ສຳລັບ EP ນີ້ກໍຕ້ອງຂໍຂອບໃຈທ່ານທີ່ເຂົ້າມາຮັບເບິ່ງຮັບຊົມ. ຂອບໃຈທ່ານທີ່ກົດ Subscribe ກົດໄລ ກົດແຊ. ລາໄປກ່ອນ, ພົບກັນໃໝ່ EP ໜ້າ. ສະບາຍດີ.